ກ່ອນອື່ນໝົດກໍສະບາຍດີເນາະ. ມື້ນີ້ຈະມາສອນດາວໂຫຼດວິດີໂອມາເກັບໄວ້ໃນເຄື່ອງ iPhone, iPad ຟຣີ ບໍ່ໄດ້ເສຍເງິນເນາະ. ຈະເປັນແນວໃດ ເຮົາໄປເບິ່ງນຳກັນເລີຍ. ກ່ອນອື່ນໃຫ້ເຮົາເຂົ້າໄປ App Store ກ່ອນເນາະ ແລ້ວກໍພິມຄຳວ່າ Turbo DL ແລ້ວກໍເສີດເຂົ້າໄປ ມັນຈະມີໜ້າຕາອອກມາແບບນີ້ ໂຕນີ້ເນາະ ໂຕທີ່ເປັນຮູບສີຂຽວໂຕນີ້ Turbo File Manager and Browser ເນາະ. ອັນນີ້ດາວໂຫຼດໄວ້ແລ້ວເພື່ອປະຢັດເວລາໃນການເຮັດຄລິບເນາະ. ແລ້ວກໍເປີດເຂົ້າໄປເລີຍ ເປີດເຂົ້າມາ ກໍຍົກເລີກໄປກ່ອນ. ເປີດເຂົ້າໄປກໍຈະເຫັນ browser ດາວໂຫຼດແຟ້ມເນາະ ຫຍັງຕ່າງໆ ແລ້ວເຮົາກໍເຂົ້າໄປໂຕທີ່ browser ນັ້ນ ແລ້ວມັນຈະອອກໜ້າຕ່າງມາໃຫ້ເຮົາ ແລ້ວເສີດ YouTube ເຂົ້າໄປ ແລ້ວມັນຈະອອກໜ້າ YouTube ມາ. ເຮົາສາມາດເລືອກວິດີໂອໄດ້ຕາມໃຈເນາະ ຕອນນີ້ ມັກໂຕໃດກໍເລືອກເອົາເລີຍວິດີໂອ ແລ້ວກໍຄລິກເຂົ້າໄປ. ຮອດບ່ອນນີ້ມັນຈະມີແຈ້ງເຕືອນມາໃຫ້ດາວໂຫຼດ ໃຫ້ກົດຍົກເລີກໄປກ່ອນ ເພາະວ່າຖ້າວິດີໂອມັນຂະໜາດນ້ອຍ ແລະ ຂະໜາດໃຫຍ່ເກີນໄປ ມັນຈະກິນດາຕ້າຫຼາຍ. ເຮົາກໍມາຕັ້ງຄ່າຢູ່ນີ້ ດ້ານຂວາມືນີ້ ເລືອກຂະໜາດທີ່ເຮົາຕ້ອງການ ແລ້ວກໍເວລາຈະດາວໂຫຼດ ເຮົາກໍສາມາດຄລິກເຂົ້າໄປທາງໂຕທີ່ມີເຄື່ອງໝາຍຮູບສາຍຟ້າສີແດງເນາະ ມີເລກ 2 ໝາຍສີແດງນັ້ນແຈ້ງເຕືອນຢູ່ເນາະ ກໍສາມາດຄລິກເຂົ້າໄປດາວໂຫຼດຢູ່ນັ້ນໄດ້ເລີຍ. ແລ້ວພໍເຮົາຄລິກເຂົ້າໄປ ມັນຈະອອກໜ້າຕ່າງແບບນີ້ມາ ໃຫ້ເຮົາຄລິກໄປໂຕທີ່ເຮົາຢາກດາວໂຫຼດ ແລ້ວກໍເລືອກຄລິກໃສ່ໂຕທີ່ດາວໂຫຼດທີ່. ຫຼັງຈາກນັ້ນເຮົາກໍເລືອກແຟ້ມໂຕທີ່ເຮົາຢາກໃຫ້ມັນດາວໂຫຼດຢູ່ໃສ. ໂຕນີ້ຖ້າວ່າເຮົາຄລິກດາວໂຫຼດເລີຍ ມັນຈະດາວໂຫຼດແບບບໍ່ມີແຟ້ມເລີຍ ມັນຈະໄປຢູ່ຊະຊາຍເນາະ. ຖ້າວ່າເຮົາເລືອກແຟ້ມ ມັນຈະໄປຢູ່ເປັນລະບຽບຕາມທີ່ເຮົາກຳນົດໄວ້. ໂອເຄ ຄລິກດາວໂຫຼດຢູ່ທີ່ນີ້ ແລ້ວຫຼັງຈາກນັ້ນວິດີໂອກໍຈະແຈ້ງເຕືອນໃຫ້ເຮົາວ່າກຳລັງດາວໂຫຼດ. ແລ້ວເຮົາຢາກເບິ່ງວ່າວິດີໂອນັ້ນດາວໂຫຼດໄປຢູ່ແນວໃດເນາະ ເບິ່ງມັນດາວໂຫຼດແນວໃດ ກໍຄລິກໄປທີ່ການດາວໂຫຼດ. ເຫັນບໍ່ ມັນກຳລັງດາວໂຫຼດຢູ່ ໄວຂະໜາດ. ແລ້ວລະເນາະ ມັນຈະແຈ້ງເຕືອນໃຫ້ເຮົາ. ແລ້ວຫຼັງຈາກນັ້ນເຮົາກໍໄປເບິ່ງຕາມແຟ້ມທີ່ເຮົາໝາຍໄວ້ ແລ້ວກໍສາມາດຄລິກເຂົ້າໄປຫຼິ້ນວິດີໂອໄດ້ເລີຍ. ໂອເຄ ວິດີໂອຕົວຈິງນັ້ນມັນຈະມີສຽງເນາະ ແຕ່ວ່າເຮົາມາເຮັດຄລິບນີ້ມັນຈະບໍ່ມີສຽງ ເພາະວ່າບັນທຶກໜ້າຈໍມັນຈະບັນທຶກບໍ່ໄດ້ສຽງເນາະ. ເອົາ ເປັນແນວໃດກໍລອງໄປເຮັດກັນເບິ່ງເນາະ ໄປດາວໂຫຼດກັນເບິ່ງ. ເຂົ້າໄປທີ່ App Store ແລ້ວກໍໄປກວດເຊັກເບິ່ງເນາະ. ຖ້າຢາກໄດ້ໂຕພຣີມຽມກໍຕ້ອງຈ່າຍເງິນເນາະ ໂຕສີເຫຼືອງ ໂຕສີເຫຼືອງໂຕນີ້ເນາະ. ໂອເຄ ສ່ວນໂຕສີຂຽວນີ້ແມ່ນໂຕຟຣີເນາະ. ກໍເປັນແນວໃດກໍກົດໄລກົດແຊເພື່ອເປັນກຳລັງໃຈໃຫ້ເຮົາເນາະ.